ກ່ຽວຫົວຫັ້ນແຫຼະ. ຜູ້ດຽວເພິ່ນບໍ່ໄປຮູດນີ້? ໂອ້ ອັນລາວໄປໃສຊັ້ນມື້ນີ້? ໄປຊັກເຄື່ອງມາແຕ່ໄຮ່ ໄປໄວ້ແຖວໆນີ້ກໍໄດ້ດອກ ດຽວໃຫ້ເພິ່ນມ້ຽນເອງກໍໄດ້ບັດນີ້. ແມ່ນ ເອີ ປຶບ ປຶບ ຄ່ອຍ ຄ່ອຍ ໂອ້ຍ ປູນຊິຕົກແລ້ວ. ນີ້ເຫຼັກໄວ້ເທຄານ ເພາະວ່າຊິເຮັດຫ້ອງນ້ຳແບບບໍ່ມີເສົາເນາະ. ຊິເຮັດແບບບໍ່ມີເສົາ ກອດເຫຼັກໃສ່ຄືເຮືອນນ້ອງສອນ ນ້ອງມາຍ ນ້ອງທາຍນີ້ແຫຼະ. ມາແລ້ວ ມາແລ້ວ ພີ່ນ້ອງເອີຍ. ເອີ ໂອ້ຍ ເອີ. ເປັນໄງໄວລຸ້ນ? ພຸ້ນ ພຸ້ນ ພຸ້ນ. ໂອ້ຍ ໂອ້ຍ ທາງພີ່ນ້ອງເອີຍ. ປຶບ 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 ຄ່ອຍ ຄ່ອຍ. ໂອ້ຍ ປູນຊິຕົກແລ້ວ. ເອົ້າ ມາແລ້ວ ມາແລ້ວ ພີ່ນ້ອງເອີຍ ມາແລ້ວເນາະ. ອຸປະກອນຫ້ອງນ້ຳໜອງຫົວ ພີ່ນ້ອງເອີຍ. ມາຮອດຈອດເຖິງແລ້ວເດີເນາະ. ໂທ້ ນີ້ໝູ່ບ້ານຕິດກັບຫຸບເຂົາ ພີ່ນ້ອງເອີຍເນາະ. ສວຍງາມ ບ້ານແກ້ງທອງເດີພີ່ນ້ອງເດີເນາະ ເມືອງເຊໂປນ. ຕອນນີ້ທາງບ່າວຈັນກະມາອັບເດດເນາະ ສາມກົກສາມເຂີຍເຮົາພີ່ນ້ອງເອີຍ ຄືເກົ່າເນາະ. ກະລຸ້ນກັນເນາະພີ່ນ້ອງເນາະ ເຮືອນຄອບຄົວຂອງນ້ອງຫົວນີ້ ຊິໄດ້ຫຍັງແດ່ ຈາກພວກເຮົາ ຈາກຜູ້ໃຫຍ່ໃຈດີພີ່ນ້ອງເອີຍເນາະ ເພິ່ນຊິມອບໝາຍຫຍັງແດ່ເນາະ. ເນາະ ກະກ່ອນອື່ນເດີພີ່ນ້ອງເດີ ມື້ນີ້ທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນເນາະ. ຖ່າຍທຳຖະໜົນຫົນທາງໃຫ້ພີ່ນ້ອງເບິ່ງກ່ອນພີ່ນ້ອງເອີຍເນາະ. ຍ່າງເຂົ້າມາກະຖືວ່າແຫ້ງແລ້ວພີ່ນ້ອງເນາະ ແຫ້ງຢູ່. ລົດເຂົ້າມາສົ່ງອຸປະກອນກະຄືຊິສະດວກສະບາຍຢູ່ບາດທີນີ້ເນາະ. ໂທ້ ໂອ້ ໂອ້ ມັນຊິມີຕົ້ນດອກໄມ້ ຈັກຕົ້ນອີ່ຫຍັງເພິ່ນເອີ້ນພີ່ນ້ອງເນາະ ນ້ອງເພິ່ນປູກໄວ້ຢູ່ຫົວເຮືອນ ຄ້າຍໆຫວ່ານ ກົກຫວ່ານ ຕົ້ນອີ່ຫຍັງກໍເພິ່ນເອີ້ນ ຕົ້ນເສດຖີບໍ່ ຕົ້ນອີ່ຫຍັງເນາະ. ໂທ້ ມາຮອດແລ້ວພີ່ນ້ອງເອີຍເນາະ ກະປູນ 15 ກະສອບເນາະ ດິນບລັອກ 250 ພີ່ນ້ອງເອີຍເນາະ ເຫຼັກຫຼາ ແລ້ວກະແຮ່ຊາຍແຫຼະພີ່ນ້ອງເອີຍ ມື້ນີ້ເນາະ ທັງແຮ່ທັງຊາຍແດ່ ວ່າຊັ້ນຊະ ກະຕິດຕາມເບິ່ງເນາະ. ສັ່ງຈາກພຸ້ນພີ່ນ້ອງເອີຍ ຢູ່ບ້ານສະແລວພຸ້ນເດ້ນີ້ ອັນສາຍສົ່ງເພິ່ນນີ້ ເພາະວ່າເຂດນີ້ມັນໄກເນາະ ອັນນີ້ກະອາໄສແບບວ່າຄຸ້ນເຄີຍກັນເນາະ ເພິ່ນກະເລີຍມາສົ່ງໃຫ້ວ່າຊັ້ນຊະ. ພີ່ ທາງຕູ້ແມ່ເພິ່ນເຮັດຊ່າງຊັ້ນອັນນີ້. ສະບາຍດີເດີແມ່ເດີ. ຕາກເຂົ້າ ກ່ຽວຫົວຫັ້ນແຫຼະ. ຜູ້ດຽວເພິ່ນບໍ່ໄປຮູດນີ້? ໂອ້ ອັນລາວໄປໃສຊັ້ນມື້ນີ້? ໄປຊັກເຄື່ອງມາແຕ່ໄຮ່. ເອີ ໄປອັນຊັກເຄື່ອງຢູ່ເຊພຸ້ນ. ໂອ້ ພີ່ນ້ອງເອີຍເນາະ. ເອົາ ແຫ້ງແລ້ວບໍ່ແມ່? ປະໄປກ່ອນເນາະ ຢ້ານລົດເພິ່ນຢຽບ. ເອົາ ດຽວຈັ່ງແກ່ອອກມາແດດອີກ ຊິມີຊາຍອີກເດ້ນີ້ເນາະ. ຊາຍກັບແຮ່ ລົດລ່າມລົດນັ້ນເພິ່ນແຫຼະ ພີ່ນ້ອງເອີຍເນາະ. ອໍ ໂທ້ ບັນຍາກາດຕອນທ່ຽງໆເນາະ ມື້ນີ້ພີ່ນ້ອງເອີຍ ກະທັກທາຍສະບາຍດີ ສະບາຍດີເນາະ. ພີ້ ທາງນີ້ກະເຂົ້າ ຊາວບ້ານເພິ່ນຕາກເນາະ ເຫັນບໍ່? ຕາກເຂົ້າຕາກນ້ຳ. ອ້າວ ກະຊັ້ນທາງບ່າວເພິ່ງຊິໄປຫາເບິ່ງທາງນ້ອງບົວກ່ອນເນາະ ຫາທາງບ່າວເພິ່ງເບິ່ງກ່ອນ ເບິ່ງນີ້ກ່ອນເນາະ ເບິ່ງທາງນ້ອງເພິ່ນຊັກຜ້າພີ່ນ້ອງເນາະ. ແມ່ຢູ່ເຊພຸ້ນເດີ ເຊນີ້ບໍ່ລູກ? ແມ່ເຊ ເບິ່ງເຮົາໄປພຸ້ນແຫຼະ. ເອົາພີ່ນ້ອງເນາະ ໄປອັນນັ້ນກໍເດີ ນ້ອງເພິ່ນແບກໄກແດ່ ອັນນີ້ພີ່ນ້ອງເນາະ. ໃຄຢູ່ດອກສອງຄົນພຸ້ນ. ເອົາໄວ້ແຖວໆນີ້ກໍໄດ້ດອກ ດຽວໃຫ້ເພິ່ນມ້ຽນເອງກໍໄດ້ບັດນີ້. ແມ່ນ ວາງໄວ້ພື້ນໃຫ້ໂລດກໍໄດ້ ອັນນ້ອງເກມ. ແມ່ນແຫຼະ ໃຫ້ຊ່າງເພິ່ນລົງມືໂລດພີ່ນ້ອງເອີຍ. ນີ້ເຫຼັກໄວ້ເທຄານ ເພາະວ່າຊິເຮັດຫ້ອງນ້ຳແບບບໍ່ມີເສົາເນາະ. ຊິເຮັດແບບບໍ່ມີເສົາ ກອດເຫຼັກໃສ່ຄືເຮືອນນ້ອງສອນ ນ້ອງມາຍ ນ້ອງທາຍນີ້ແຫຼະ. ມາແລ້ວ ມາແລ້ວພີ່ນ້ອງເອີຍ. ບານປະຕູເນາະ. ເອົາ ພີ່ນ້ອງເອີຍ ນອກຈາກຫ້ອງນ້ຳຫ້ອງທ່າແລ້ວກະລຸ້ນກັນຢູ່ເນາະ ວ່ານ້ອງເພິ່ນຊິໄດ້ແຜ່ນໄດ້ຝາໃສ່ເຮືອນຢູ່ບໍ່ ວ່າຊັ້ນພີ່ນ້ອງເອີຍເນາະ. ກະປະມານ 70 ແຜ່ນພຸ້ນແຫຼະພີ່ນ້ອງເອີຍ ເຮືອນລາວນີ້ເນາະ. ຖ້າລວມທັງຫ້ອງນ້ຳ ທັງລວມທັງເຮືອນຄົວເຮືອນຫຍັງເລີຍນະ ກະຊິລວມປະມານ 70-80 ນີ້ແຫຼະເນາະ. ກະຕິດຕາມເບິ່ງພີ່ນ້ອງເອີຍເນາະ ກະຊິໄດ້ຮອດຂັ້ນໃດ ກະສຸດແຕ່ທາງຜູ້ໃຈບຸນເພິ່ນພີ່ນ້ອງເອີຍ ຊິສຸດຊ່ວຍເນາະ. ອ້າຍໃຈດີ ພໍ່ໃຈດີພຸ້ນແຫຼະ. ທາງພວກເຮົາກະໄດ້ແຕ່ມາຖ່າຍຊີວິດການເປັນຢູ່ຂອງພວກນ້ອງເພິ່ນໃຫ້ເບິ່ງພີ່ນ້ອງເນາະ. ເລື່ອງຄວາມຮັກກະປ່ອຍໄວ້ໃຫ້ເປັນຂອງພວກເພິ່ນເອງວ່າຊັ້ນຊະພີ່ນ້ອງເອີຍ. ເອົາໄວ້ແຕ່ນັ້ນແຫຼະ. ຮ້ອນເນາະມື້ນີ້ເນາະ. ຮ້ອນຄັກ. ຕົກແລ້ວແຫຼະ ໝຸ່ນເຂົ້າມາ ຊິເວົ້າບໍ່ມື້ກ່ອນນະພີ່ນ້ອງເອີຍ. ລົດຕົ້ນມາມັນຫຼົກລົງ ຫຼົກລົງ ຄຸມເຂົ້າ 250 ນີ້ກໍຊິເຫຼືອຢູ່ພີ່ນ້ອງເອີຍ. ຖ້າຊຸມເຮົາເຮັດແຕ່ເກົ່າ ເຫຼືອເລັກໆນ້ອຍໆເນາະ ກໍພໍດີແຫຼະ ເຜື່ອມັນຕົກມັນແຕກ. ແຮ່ຊາຍນີ້ຊິມາປະມານໃດບາດ? ແລງບໍ່? ໃຫ້ເຮົາມາຕອນໃດ? ຕອນໃດກໍໄດ້. ຊ່ວງພັກທ່ຽງແລ້ວ ກິນເຂົ້າກິນນ້ຳ ຈັ່ງມາກໍໄດ້. 2 ໂມງ 1 ໂມງເນາະ. ແມ່ນ ປະມານນັ້ນແຫຼະເນາະ ເພາະວ່າຊ່ວງນັ້ນກໍທ່ຽງ ແລ້ວກໍພັກໄດ້ນີ້. ໂດຍ ຮອດເວລາລູກນ້ອງພັກຜ່ອນ ຈັກຊົ່ວໂມງກໍພັກຜ່ອນ? 1 ໂມງເຄິ່ງເຂົາເຈົ້າເຂົ້າ. ໂອ້ ປະມານ 2 ຊົ່ວໂມງ. ພໍດີນອນກຳລັງມ່ວນ ພໍດີຂີ້ຄ້ານລຸກເນາະ. 11 ໂມງເຄິ່ງ 2 ຊົ່ວໂມງ. ມີເວລາພັກຜ່ອນໃຫ້ອີກ ພີ່ນ້ອງເອີຍເນາະ ຖືວ່າໂອເຄຢູ່ເດ້ເນາະ. ມື້ເທົ່າໃດເຂົາຈ້າງນ້ອງເພິ່ນນີ້? ມື້ແສນປາຍ. ມື້ແສນປາຍ. ອີງຕາມຄົນ ຄົນດຸ ຄົນຂີ້ຄ້ານ. ເອີ ມີຄົນດຸຄົນຂີ້ຄ້ານອີກ. ແມ່ນ. ເຮີ້ຍ ອັນໂຕຂີ້ຄ້ານຢູ່ບໍ່? ອີຫຍັງກໍນ້ອງ ອັນນ້ອງຫຍັງ? ນ້ອງໃຈເນາະ ນ້ອງໃຈ ນ້ອງໃຈ ນ້ອງບ່າວທອງໄມ ຄືກັນເນາະ ຄືກັນດີ ຄືກັບບ່າວທອງໄມເລີຍ. ນ້ອງຫຼໍ່ກວ່ານະ. ຮະ? ເອີ ບໍ່ ບລັອກດຽວກັນເດ້ ໜ້າຕາລາວບລັອກດຽວ ບລັອກດຽວກັນເລີຍ. ຢູ່ນຳແຕ່ນ້ອຍຄືກັນອັນນີ້. ຢູ່ນຳແຕ່ນ້ອຍເລີຍ. ດີແລ້ວເນາະ ເຮັດ ມີວຽກເຮັດປະຈຳເນາະ. ສົມມຸດວ່າຊຸມເຈົ້າໄປທາງອື່ນກໍຈັກຊິໄປຖືກວຽກງານໃດເນາະ. ຢູ່ນີ້ກໍສ່ຳຄອບຄົວຕົວເອງເພິ່ນ ສະບາຍ. ນ້ອງສອນ ຍັງແຕ່ນ້ອງສອນບາດນີ້ ກຳລັງຫາງານໃຫ້ລາວຢູ່ ນ້ອງສອນກໍໄດ້ ໃຫ້ໄປນຳຊ່າງເນາະ ພໍມີວຽກເຮັດຕະຫຼອດແດ່. ເອີ ໂອເຄ ແປດ ພໍຢູ່ດອກ ຫ້ອງນ້ຳເພິ່ນບໍ່ໄດ້ຕອກຫຼາຍ. ຍັງແຕ່ຫີນຊາຍເດີ. ໂດຍ. ເອົາ ວ່າຢູ່ ຄ່າໃຊ້ຈ່າຍເນາະ ມື້ແລງ ລວມເນາະ. ຍັງແຮ່ກັບຊາຍ. ອັນນີ້ຍອດເອົາມາມື້ນີ້ບໍ່ ຫຼືວ່າລວມເບິດເລີຍແຮ່ຊາຍ? ລວມເລີຍ. ລວມເບິດເລີຍເນາະ. 5 ລ້ານ 5 ແສນ 30 ພັນ. 30 ພັນ. ເກືອບ 10,000 10,000 ບາດ 5 ລ້ານ. ເກືອບ ລວມຄ່າສ້າງເກືອບ 10 ລ້ານພຸ້ນນະ. ຄ່າສ້າງ 10 ລ້ານ. ຕ້ອງເລັ່ງໄວໆເດີ ບັດອອກໄປ ຕ້ອງໃຊ້ຄວາມໄວກະແທກເອົາ ລົດມັນເບົາ ແມ່ນບໍ່? ເບິ່ງສະຖານທີ່ກ່ອນພີ່ນ້ອງເອີຍເນາະ ສະຖານທີ່ກໍນີ້ແຫຼະ ເຮັດຢູ່ໝ່ອງນີ້ເລີຍເນາະ ຫ້ອງນ້ຳ ຕັ້ງຢູ່ໃກ້ໆເຮືອນລາວນີ້ ແລ້ວກໍຝັງທໍ່ລົງໄປເອົາ ເພາະວ່າມັນໂນນພໍດີແຫຼະ ຖ້າເຮົາຂຸດລົງໄປມັນກໍຊິຕ່ຳເນາະ ຖ້າເຮົາຄູນທາງນັ້ນມັນກໍຢ້ານມັນບໍ່ໝັ້ນຄົງ ເອົາດິນເກົ່ານີ້ເລີຍພີ່ນ້ອງເອີຍ. ໂອ້ ອັນວ່າຄອກໄກ່ລາວຂະຫຍັບເຂົ້າອີກພີ່ນ້ອງເອີຍເນາະ ເພິ່ນຂະຫຍັບເຂົ້າໃໝ່ ນ້ອຍກວ່າເກົ່າບາດນີ້ ກະພໍດີເລີຍເນາະ ສັງກະສີປະມານ 8 ຟຸດເນາະ ປະມານ 8 ຟຸດ 10 ຟຸດ ພໍດີ ຄອກໄກ່ ໂອ້ ຄັກແລ້ວຊະພີ່ນ້ອງເອີຍ ມີຄອກໄກ່ຄອກກາໃຫ້ລ້ຽງໃຫ້ຫຍັງເນາະ ພີ່ນ້ອງເນາະ. ຄອກໄກ່ນີ້ຖ້າຄັກແທ້ນີ້ຕ້ອງເປັນຫຼັງຫຍ້າເດ້ ມັນຈັ່ງບໍ່ຮ້ອນພີ່ນ້ອງເອີຍ ໄກ່ຈັ່ງແກ່ນ ໄກ່ມັນຈັ່ງຢາກຢູ່ນະ ຖ້າມັນຮ້ອນແລ້ວມັນບໍ່ຢາກຢູ່ເນາະ. ຈັກຕົ້ນໄມ້ຕົ້ນອີ່ຫຍັງພີ່ນ້ອງເອີຍເນາະ ຕົ້ນທີ່ວ່າມັນມີຄ່າຢູ່ບໍ່ເນາະ? ມັນໃຫຍ່ມານີ້ອັນຕະລາຍ ແຕ່ວ່າມັນກະຮົ່ມກະເງົາຢູ່ພີ່ນ້ອງເອີຍເນາະ. ທຸກສິ່ງທຸກຢ່າງຍ່ອມມີການເສຍສະຫຼະຫັ້ນແຫຼະພີ່ນ້ອງເອີຍ. ຕົ້ນອີ່ຫຍັງອັນນີ້ເນາະ ຈັກຫຼອກນີ້. ໂອ້ຍ ຮ້ອນ ໂອ້ຍ ບັດຮ້ອນກໍຮ້ອນໂພດເນາະພີ່ນ້ອງເນາະ ແດດປ່ຽງໆເລີຍ. ຂະໜາດເຮືອນນ້ອງເພິ່ນປະມານ 4 ພີ່ນ້ອງເອີຍ 4 ຄູນ ກວ້າງນີ້ໜ້າຈະ 4 ເນາະ 4 ແມັດ ແລ້ວກະກວ້າງນີ້ນະ ອັນ 4 ແມັດ ຍາວປະມານ 6 4 ຄູນ 6 4 ຄູນ 5 ເຄິ່ງ 6 ນະ 4 ຄູນ 6 ນີ້ແຫຼະພີ່ນ້ອງ. ຫຼັງບໍ່ໄດ້ໃຫຍ່ ຖ້າລວມທັງທີ່ຕະພື້ນຕະໄພໄປເລີຍກະຖືວ່າ 4 ຄູນ 7 ເນາະ ປະມານນັ້ນ ປະມານ 5 ຄູນ 7 ກະບໍ່ໃຫຍ່ ບໍ່ສ່ຳເຮືອນນ້ອງໄມ້ນ້ອງທາຍຊ້ຳພີ່ນ້ອງເນາະ. ເຮືອນນ້ອງໄມ້ນ້ອງທາຍໃຫຍ່ກວ່າ ເຮືອນນ້ອງສອນກະຊິໃຫຍ່ກວ່າອີກເນາະ. ຄືຊິ ບໍ່ເປືອງປານໃດດອກ ຄຳວ່າອັນໄມ້ອັນນັ້ນກໍໄດ້ ໄມ້ຝາເສື້ອດາ ກໍຊິປະມານ 60-70 ແຜ່ນນີ້ແຫຼະເນາະ. ໂອ້ ຮ້ອນ ຮ້ອນເອົາ ຮ້ອນເອົາ. ໃຄຢູ່ທາງແລ່ນຊື່ຕົງລົງມາເລີຍເນາະ. ທາງນ້ອງເກມ ພີ່ນ້ອງ ທາງລູກພໍ່ບ້ານຢູ່ບ້ານສະແລວເນາະ ເພິ່ນອັນນີ້. ທາງຕູ້ແມ່ເພິ່ນກຳລັງເຮັດກິນເດ້ຫັ້ນ ພີ່ນ້ອງເອີຍເນາະ. ເພິ່ນຕຶ້ມຕ່ຳຢູ່ທາງນັ້ນ. ໂອ້ຍ ກຳລັງເຮັດຫຍັງແມ່? ໂອ້ຍ ພີ່ນ້ອງເອີຍເນາະ. ໂອ້ຍ ນ້ອງເກມ ເພິ່ນກຳລັງອັນເຮັດກິນໃຫ້ກິນຢູ່ເດີ. ເພິ່ນວ່າກິນເຂົ້າກ່ອນ ເພິ່ນວ່າ. ເນາະ ຄຳບໍ່ໄດ້ກິນ ຄຳ ຮອດໂມງແລ້ວ ຈັ່ງໃດເຂົາຊິຖ້າຢູ່. ຂອບໃຈ ຂອບໃຈ. ມາຊຸດໜ້າອີກແມ່ເອີຍ. ດຽວເພິ່ນພາວເມືອເອົາອັນແຮ່ຊາຍອີກແມ່. ດຽວເພິ່ນມາໃໝ່. ຊ່ວງບ່າຍ ດຽວເພິ່ນມາໃໝ່ ເພິ່ນວ່າ ເພິ່ນບໍ່ຢູ່ຊ້ຳ. ບໍ່ເປັນຫຍັງດອກ. ໂອ້ຍ ຍໍເຂົ້າຕະຫຼອດເລີຍ ພີ່ນ້ອງເອີຍເນາະ. ເປັນທອງ ພວງມາໄລ ເປັນທອງ ບ້ານໃຫຍ່ ພວງມາໄລ ຂຶ້ນກັບບ້ານອາໄລເບິດເລີຍເນາະ. ລາຍນ້ອຍລາຍໃຫຍ່ ລາຍນ້ອຍລາຍໃຫຍ່ແມ່ນເບິດເລີຍ. ແມ່ນເບິດເລີຍ ຂຶ້ນກັບອາໄລໃຫຍ່ຄົນດຽວ. ບ່ອນດຽວ ບ່ອນນ້ອຍ. ແຕ່ວ່າແຕ່ກີ້ນັ້ນເປັນບ້ານແກ້ງທອງເນາະ. ດຽວນີ້ເພິ່ນຂຶ້ນກັບອາໄລ ອາໄລ ພີ່ນ້ອງ. ເອົາ ທຳງານເພິ່ນມອບແລ້ວເນາະ. ອາໄລ. ອ່ະ ໂອ້ ຮ້ອນບາດນີ້. ເອົ້າ ເນາະ ທາງບ່າວຈັນກະບໍ່ມີຫຍັງເນາະ. ຄລິບນີ້ກໍໄດ້ ພີ່ນ້ອງເອີຍ ພາພີ່ພານ້ອງມາເບິ່ງການນຳສົ່ງດິນບລັອກ ອຸປະກອນເຮັດຫ້ອງນ້ຳເນາະ ກະໃກ້ຄວາມຈິງເຂົ້າມາແລ້ວ ພີ່ນ້ອງເອີຍເນາະ. ບາດນີ້ກະຂໍຂອບພະຄຸນແທນນ້ອງຫົວເພິ່ນເນາະ ຈາກພໍ່ໃຈດີ ຈາກອ້າຍໃຈດີເນາະ ກະຕາມ ພີ່ນ້ອງເອີຍເນາະ ຢູ່ຝັ່ງຕ່າງປະເທດ ຫຼືວ່າຝັ່ງໄທເນາະ ກະຂອບອົກຂອບໃຈຫຼາຍໆທີ່ ໂອ້ ແຖມຫ້າກ້ອນອີກ. ໂອ້ ໂອ້ ເດີ ມັນຄາ ມັນຄາ. ທັງລົດທັງແຖມ ພີ່ນ້ອງເອີຍ ນ້ອງເພິ່ນກໍໄດ້ເນາະ. ເດີ ຄ່ອຍໄປຄ່ອຍເມືອເດີ. ເພິ່ນພ້າວ ເພິ່ນພ້າວເມືອນັ້ນ ເມືອເອົາຊາຍ. ໂດຍ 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 ດຽວເຈີກັນ ດຽວເຈີກັນອີກ. ໂຊກດີ ໂຊກດີ. ເອົາ ນ້ອງເພິ່ນຍັງໄປຊັກຊົງຊັກເສື້ອຢູ່ເນາະ ຢູ່ພຸ້ນ ພີ່ນ້ອງເອີຍ ຢູ່ເຊ ວ່າຊັ້ນເນາະ. ອັນນີ້ຜູ້ຊົມເພິ່ນ ອັນນີ້ ພີ່ນ້ອງເອີຍ ນີ້ ສາວນ້ອຍ. ອ່ະ ມີແຕ່ໃຫ້ຊ່າງເພິ່ນມາລົງມືແລ້ວບາດນີ້ ພີ່ນ້ອງເອີຍເນາະ. ຊິສວຍຊິງາມ ຊິແລ້ວຊິໄວກະຂຶ້ນຢູ່ກັບຊ່າງເດີບາດນີ້ ພີ່ນ້ອງເອີຍເນາະ. ອຸປະກອນກະຊິລຳບາກແດ່ ປະສົມປູນກະຊິໄດ້ຕັກເອົານ້ຳຢູ່ໃນໜອງນີ້ແຫຼະເນາະ ໃນສະຢູ່ຫຼັງບ້ານນີ້. ຊິໄດ້ອັນວ່າມ້າງຮົ້ວແລ້ວຢູ່ນີ້ແຫຼະ ພໍໄດ້ຫິ້ວນ້ຳຂຶ້ນມາ ຕັກເອົາຢູ່ນີ້ເນາະ. ນ້ຳແບບຄ້າຍໆ ແບບວ່າຝາຍນ້ຳລົ້ນເພິ່ນເຮັດໄວ້ເນາະ. ວ່າກຳຊິເຈາະນ້ຳກໍມັນແພງໂພດ ງົບມັນເນາະ 10-20 ລ້ານພຸ້ນ ພີ່ນ້ອງ. ປາໂທ້ ແພງຂະໜາດ. ຄືຢູ່ບ້ານເຮົາໄດ້ຮອດສີ່ບໍ່ເນາະ. ເອົາເນາະ ໂອເຄ ສຳລັບຄລິບນີ້ ບ່າວຈັນກໍຂໍສະແດງຄວາມດີໃຈນຳນ້ອງເພິ່ນເນາະ ຫຼາຍໆ. ທີ່ວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍເນາະ ກະເອົາ ພຸ້ນແຫຼະ ເບິ່ງຊົມກັນອີກຄລິບໜ້າແລ້ວກັນພີ່ນ້ອງເນາະ. ຄລິບນີ້ກໍຂອບໃຈຫຼາຍໆທີ່ເບິ່ງທີ່ຊົມເດີພີ່ນ້ອງເດີ. ນ້ອງເພິ່ນບໍ່ຢູ່ຊ້ຳ ໄປອາບນ້ຳ ໄປຊັກຜ້າ. ໂອ້ຍ ຮ້ອນຄັກຂະໜາດ. ເງິນເຮືອນຊ່າງເພິ່ນພີ່ນ້ອງເອີຍເນາະ. ດຽວຕິດຕາມເບິ່ງສີມືຊ່າງເພິ່ນຊິສວຍຊິງາມສ່ຳໃດເນາະ. ດຽວລອງເບິ່ງພີ່ນ້ອງເອີຍ ເບິ່ງຊ່າງສຸດ ຊ່າງໃໝ່ ບໍ່ແມ່ນຊ່າງທີມງານສາຍຈວດເດີພີ່ນ້ອງເດີເນາະ. ຖ້າທີມງານສາຍຈວດນີ້ 3 ມື້ເພິ່ນເຮັດແລ້ວເນາະ. ປາດໂທ້ ໄວຂະໜາດ. ອັນນີ້ຈັກເພິ່ນຊິຫາລູກມືຈັກຄົນແຫຼະພີ່ນ້ອງເນາະ. ຈັກຄົນກໍລາວວ່າ ສາມ. ທີມງານຫ້າຄົນ. ຫ້າຄົນບໍ່? ແຕ່ວ່າມາສາມ. ຕິດຮຽນຢູ່ນອກສອງຄົນລະ. ໂອ້ ຊິແມ່ນສີມືເພິ່ນກະໂຊກໂຊນພໍສົມຄວນຢູ່ຊັ້ນເນາະ. ຮັບຈ້າງໄປທົ່ວ ຮັບເຮັດເຮືອນເປັນຫຼັງກໍມີ. ແຕ່ວ່າສັງເກດເບິ່ງເຮືອນຊ່າງນີ້ບໍ່ຢາກປານໃດເດ້ແຕ່ເກົ່າ. ນີ້ແຫຼະຄືຊີ້ແຫຼະນີ້ພີ່ນ້ອງ ເຮືອນຊ່າງ ຫ້ອງນ້ຳຊ່າງເນາະ. ບໍ່ໄດ້ສົມກັບຊ່າງຈັກດີ້ເດ້ພີ່ນ້ອງເອີຍ. ໂອ້ຍ ອາຍຄັກແບບນີ້. ໄປຊັ້ນເນາະ ດຽວຖ້ານ້ອງເພິ່ນມາກ່ອນພີ່ນ້ອງເອີຍ. ດຽວເບິ່ງຄລິບໜ້າແລ້ວກັນເນາະ. ຄລິບນີ້ ໂອ້ຍ ຮ້ອນ ແກ້ສົ້ງແກ້ເສື້ອກ່ອນພີ່ນ້ອງເອີຍ. ຫາອາບນ້ຳຢູ່ໃສເດ້ບາດນີ້ເນາະ ເຫື່ອໄຫຼໄຄຍ່ອຍເລີຍ. ປາດໂທ້ ໄປໆ ດຽວເບິ່ງຊົມກັນຄລິບໜ້າແລ້ວກັນພີ່ນ້ອງເນາະ. ສະບາຍດີເດີ.